ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ພວກເຮົາກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ ພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນການກວ້າງຂວາງ, ໄປພ້ອມກັບສະຫະພັນແມ່ຍິງລາວແຕ່ລະຂັ້ນ ທີ່ພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການ ເພື່ອໃຫ້ແທດເໝາະສອດຄ່ອງກັບຂົງເຂດຕົນ. ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຂົງເຂດຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ສຳລັບສູນກາງສະຫະພັນແມ່ຍິງລາວກໍພວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5 ທີ່ຈະໄຂຂຶ້ນໃນມໍ່ໆນີ້ຢ່າງເປັນຂະບວນຟົດຟື້ນ ແລະ ກວ້າງຂວາງ. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວທີ່ພົ້ນເດັ່ນຂອງສະຫະພັນແມ່ຍິງລາວ ເປັນຕົ້ນແມ່ນ ກອງປະຊຸມທາບທາມຮອບທີ 1 ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5 ເຊິ່ງຈັດຂຶ້ນໃນວັນທີ ກອງປະຊຸມທາບທາມຮ່າງເນື້ອໃນເອກະສານກອງປະຊຸມໃຫຍ່ ແລະ ບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວ ສະໄໝທີ 5 ຮອບທີ 1 ຈັດຂຶ້ນໃນວັນທີ 5 ພຶດສະພາ 2026 ທີ່ສູນອົບຮົມແມ່ຍິງລາວ ສູນກາງສະຫະພັນແມ່ຍິງລາວ ໂດຍການເປັນປະທານຂອງສະຫາຍນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະບໍລິຫານງານພັກ, ສະມາຊິກພັກອາວຸໂສບຳນານ, ຄະນະໜ່ວຍພັກຮາກຖານສູນກາງສະຫະພັນແມ່ຍິງລາວ, ຄະນະຊຸກຍູ້ຕິດຕາມກອງປະຊຸມຈາກຄະນະຈັດຕັ້ງສູນກາງພັກ ພ້ອມດ້ວຍສະມາຊິກພັກສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ການທາບທາມບຸກຄະລາກອນເຂົ້າໃນໂຄງປະກອບຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວສະໄໝທີ 5 ຮອບທີ 1 ແມ່ນເພື່ອເປັນຂໍ້ມູນພື້ນຖານສຳຄັນໃນການຈັດຕັ້ງປະຕິບັດໃນແຕ່ລະຂັ້ນ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວ ເພື່ອຍົກສູງພາລະບົດບາດໜ້າທີ່ທີ່ໄດ້ກຳນົດໃນກົດລະບຽບ ແລະ ກົດໝາຍວ່າດ້ວຍສະຫະພັນແມ່ຍິງລາວ ເຊິ່ງເປັນຕົວແທນປົກປ້ອງສິດຜົນປະໂຫຍດອັນຊອບທຳຂອງເອື້ອຍນ້ອງແມ່ຍິງບັນດາເຜົ່າໃນທົ່ວປະເທດ. ໃນກອງປະຊຸມທາບທາມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ, ທິດທາງໃນຕໍ່ໜ້າ ແລະ ຜ່ານຮ່າງແຜນພັດທະນາແມ່ຍິງລາວໄລຍະ 5 ປີ 2026 ຫາ 2030 ພ້ອມທັງຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວສະໄໝທີ 4. ຈາກນັ້ນໄດ້ຮັບຟັງການຜ່ານມາດຖານເງື່ອນໄຂຜູ້ສະໝັກຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວສະໄໝທີ 5 ເພື່ອເປັນບ່ອນອີງໃນການຄົ້ນຄວ້າ, ຕັດສິນໃຈ, ຄັດເລືອກເອົາຄະນະບໍລິຫານງານພັກ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍນາງ ອາລີ ວົງໜໍ່ບຸນທຳ ໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມກອງປະຊຸມ ຕ້ອງຍົກສູງຄວາມຮັບຜິດຊອບຂອງຕົນໃນການທາບທາມຄັ້ງນີ້, ໂດຍໃຫ້ພິຈາລະນາຢ່າງຄັກແນ່ເຖິງມາດຖານເງື່ອນໄຂຂອງຜູ້ທີ່ຈະລົງສະໝັກເປັນຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວຢ່າງລະອຽດຖີ່ຖ້ວນ, ເພື່ອໃຫ້ໄດ້ບຸກຄະລາກອນຕາມຄາດໝາຍທີ່ວາງໄວ້. ຫຼັງຈາກນັ້ນໄດ້ດຳເນີນການປ່ອນບັດທາບທາມຮອບທີ 1 ຢ່າງເປັນທາງການ. ພ້ອມນີ້ໃນຕອນບ່າຍຂອງມື້ດຽວກັນ ໄດ້ຈັດທາບທາມຄະນະປະຈຳພັກ, ເລຂາ, ຮອງເລຂາ, ປະທານກວດກາ, ຮອງປະທານກວດກາຄະນະບໍລິຫານງານພັກສູນກາງສະຫະພັນແມ່ຍິງລາວສະໄໝທີ 5, ມີຄະນະບໍລິຫານງານພັກທີ່ຍັງປະຈຳການ, ຄະນະໜ່ວຍພັກ, ສະມາຊິກພັກທີ່ມີຕຳແໜ່ງຮອງຫົວໜ້າກົມຂຶ້ນໄປ ແລະ ຄະນະຮັບຜິດຊອບບຸກຄະລາກອນເຂົ້າຮ່ວມ. ສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ ສະຫຼຸບການເຄື່ອນໄຫວວຽກງານ ພ້ອມທັງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ປາຖະກະຖາວັນສຳຄັນຂອງພັກຂອງຊາດ ເຊິ່ງຈັດຂຶ້ນໃນວັນທີ 30 ເມສາ 2026 ໂດຍການເຂົ້າຮ່ວມຂອງສະຫາຍນາງ ທຳມາ ເພັດວິໄຊ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະບໍລິຫານງານສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ, ຄະນະສະຫະພັນແມ່ຍິງຮາກຖານກົງຈັກຊ່ວຍວຽກ ພ້ອມດ້ວຍສະມາຊິກແມ່ຍິງສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດສະຫຼຸບຕີລາຄາ ແລະ ຍ້ອງຍໍການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ຂອງສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ ໄລຍະ 2021 ຫາ 2025 ເຊິ່ງໄລຍະຜ່ານມາ, ຄະນະສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ ໄດ້ເອົາໃຈໃສ່ຊຸກຍູ້ຕິດຕາມ, ກວດກາ, ສະຫຼຸບການປະເມີນແຕ່ລະໄລຍະເປັນປົກກະຕິ. ຜ່ານການປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສອງໄລຍະ ຄືໄລຍະທີ 1 2021 ຫາ 2022 ແລະ ໄລຍະທີ 2 2023 ຫາ 2025 ມີສະມາຊິກເຂົ້າຮ່ວມແຂ່ງຂັນທັງໝົດ 166 ທ່ານ, ຄັດເລືອກບຸກຄົນ 3 ດີ ປະເພດ 1 ໄດ້ 129 ທ່ານ, ປະເພດ 2 ໄດ້ 26 ທ່ານ, ກວມ 93.37 ສ່ວນຮ້ອຍຂອງສະມາຊິກທີ່ເຂົ້າຮ່ວມແຂ່ງຂັນ. ຮາກຖານສະຫະພັນແມ່ຍິງ 3 ດີ ຈຳນວນ 10 ຮາກຖານ ແລະ ຮັກສານາມມະຍົດສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ ເປັນສະຫະພັນແມ່ຍິງ 3D. ຫຼັງຈາກນັ້ນ, ຄະນະສະຫະພັນແມ່ຍິງຮາກຖານທັງ 10 ຮາກຖານ ໄດ້ຂຶ້ນຜ່ານເນື້ອໃນເປົ້າໝາຍສູ້ຊົນ ຂະບວນການແຂ່ງຂັນ 3D ຕິດພັນກັບຂະບວນແຂ່ງຂັນຮັກຊາດ ແລະ ພັດທະນາຂອງແຕ່ລະພາກສ່ວນ ແລະ ພ້ອມກັນຈັບມືເປີດຂະບວນແຂ່ງຂັນ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍຮອງປະທານສູນກາງສະຫະພັນແມ່ຍິງລາວ ໄດ້ມີຄຳເຫັນໂອ້ລົມ ໂດຍໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໄລຍະຜ່ານມາ ແລະ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງໄດ້ຮັບຮອງເອົາເນື້ອໃນສຳຄັນ ແລະ ບັນດາເອກະສານຕ່າງໆທີ່ສຳຄັນ ເປັນຕົ້ນ ຮັບຮອງເອົາລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ, 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ, 2026 ຫາ 2030 ເຊິ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ, ທັງໄດ້ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນ 3D ຄື ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ. ນອກຈາກນັ້ນ, ທ່ານຍັງໄດ້ເນັ້ນໃຫ້ຄະນະສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວແຕ່ລະຂັ້ນ ນຳເອົາເນື້ອໃນຂອງມະຕິກອງປະຊຸມໃຫຍ່ມາຜັນຂະຫຍາຍເຂົ້າສູ່ວຽກງານຕົວຈິງ ແລະ ນຳພາຈັດຕັ້ງປະຕິບັດໃຫ້ປະສົບຜົນສຳເລັດຢ່າງມີຄຸນນະພາບ ແລະ ປາກົດຜົນເປັນຈິງ. ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງ, ສືບຕໍ່ເອົາໃຈໃສ່ພັດທະນາຍົກລະດັບຮອບດ້ານໃຫ້ເອື້ອຍນ້ອງແມ່ຍິງໃຫ້ດີຂຶ້ນເທື່ອລະກ້າວ. ຫຼັງຈາກນັ້ນໄດ້ປາຖະກະຖາວັນສຳຄັນຂອງພັກ, ຂອງຊາດ ແລະ ຂອງສາກົນ ເປັນຕົ້ນ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ, ວັນສ້າງຕັ້ງສາຍພົວພັນການທູດ ສປປ ລາວ ແລະ ສປ ຈີນ ຄົບຮອບ 65 ປີ, ວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 51 ປີ ແລະ ວັນເກີດທ່ານ ວລາດີເມຍ ເອລິສ ເລນິນ ຄົບຮອບ 156 ປີ. ເຊິ່ງທັງໝົດນີ້ກໍເພື່ອໃຫ້ຜູ້ເຂົ້າຮ່ວມ ກໍຄືພະນັກງານລັດຖະກອນຮຸ່ນສືບທອດ ນຳເອົາບົດຮຽນທີ່ຍອດຍິ່ງຂອງບັນດາມູນເຊື້ອຂອງວັນສຳຄັນຕ່າງໆນີ້ ໄປຜັນຂະຫຍາຍເຂົ້າໃນໜ້າທີ່ການເມືອງ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນ ກໍຄືຂອງແຕ່ລະຄົນໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມຄະນະຮັບຜິດຊອບປະຕິບັດແຜນງານລະດັບພາກພື້ນ ໂຄງການຍຸຕິການແຕ່ງດອງກ່ອນໄວອັນຄວນ ແລະ ການແຕ່ງດອງແບບບັງຄັບໃນພາກພື້ນອາຊີຕາເວັນອອກສຽງໃຕ້ ຈັດຂຶ້ນໃນວັນທີ 29 ເມສາ 2026 ໂດຍການເປັນປະທານຮ່ວມຂອງທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ, ມີທ່ານຮັກສາການຮອງເອກອັກຄະລັດຖະທູດອົດສະຕາລີປະຈຳ ສປປ ລາວ, ທ່ານຜູ້ຕາງໜ້າອົງການຢູນິເຊັບ, ທ່ານຜູ້ຕາງໜ້າອົງການ UNFPA ພ້ອມດ້ວຍບັນດາຄູ່ຮ່ວມງານ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງສັງຄົມ ແລະ ອົງການຈັດຕັ້ງທີ່ບໍ່ສັງກັດລັດຖະບານ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ການຈັດກອງປະຊຸມໃນຄັ້ງນີ້ເພື່ອແນະນຳບັນດາແຜນວຽກຂອງໂຄງການ, ທັງປຶກສາຫາລືການຈັດຕັ້ງປະຕິບັດວຽກງານດັ່ງກ່າວ, ແນໃສ່ເພື່ອຮັບປະກັນໃຫ້ເດັກໄດ້ຮັບການປົກປ້ອງຈາກການແຕ່ງດອງແຕ່ອາຍຸຍັງນ້ອຍ, ເຊິ່ງເປັນການປະຕິບັດທີ່ໄດ້ສົ່ງຜົນກະທົບທາງຮ່າງກາຍ, ຈິດໃຈ ແລະ ຄວາມຮຸນແຮງຕໍ່ເດັກຍິງ. ຮ້າຍແຮງໄປກວ່ານັ້ນກໍຄືອັນຕະລາຍຕໍ່ສຸຂະພາບຂອງເດັກ, ເຮັດໃຫ້ສູນເສຍໂອກາດໄດ້ຮັບການສຶກສາເພື່ອພັດທະນາຕົນເອງ, ກໍຄືການປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງຊາດ. ເປົ້າໝາຍກໍເພື່ອເຮັດໃຫ້ເດັກທີ່ເປັນອະນາຄົດຂອງຊາດ ໄດ້ຮັບການພັດທະນາຢ່າງຮອບດ້ານຕາມທ່າແຮງຂອງເຂົາເຈົ້າ, ທັງເປັນການຈັດຕັ້ງປະຕິບັດຄວາມໝາຍໝັ້ນຂອງ ສປປ ລາວ ຕໍ່ພັນທະສາກົນ ທີ່ ສປປ ລາວ ເປັນພາຄີ, ໂດຍສະເພາະສົນທິສັນຍາວ່າດ້ວຍສິດທິເດັກ, ສອງອະນຸສັນຍາເພີ່ມເຕີມຂອງສົນທິສັນຍາ ກໍຄືຖະແຫຼງການອາຊຽນ ແລະ ແຜນປະຕິບັດງານພາກພື້ນ ທີ່ກ່ຽວຂ້ອງກັບການສົ່ງເສີມການປົກປ້ອງເດັກ ແລະ ການໃຊ້ຄວາມຮຸນແຮງຕໍ່ເດັກ ໃຫ້ມີຄວາມຄືບໜ້າ ແລະ ມີຜົນສຳເລັດໃນຕໍ່ໜ້າຫຼາຍກວ່າເກົ່າ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີຄວາມເປັນມາຂອງແຜນງານ, ບົດບາດຂອງຄະນະຊີ້ນຳລະດັບຊາດ, ວຽກງານຍຸຕິການແຕ່ງດອງກ່ອນໄວອັນຄວນ ແລະ ການແຕ່ງດອງແບບບັງຄັບໃນ ສປປ ລາວ, ຮັບຟັງການນຳສະເໜີແຜນກິດຈະກຳການເຄື່ອນໄຫວປະຈຳປີ 2026 ແລະ ທົບທວນກາງສະໄໝ. ໂອກາດນີ້ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນຕໍ່ກັບວຽກງານດັ່ງກ່າວ, ແນໃສ່ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້ ແລະ ເຮັດໃຫ້ການແຕ່ງດອງກ່ອນໄວອັນຄວນ ແລະ ການແຕ່ງດອງແບບບັງຄັບ ນັບມື້ນັບຫຼຸດລົງ ແລະ ໝົດໄປຈາກສັງຄົມ. ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນຂ່າວການເຄື່ອນໄຫວທີ່ພົ້ນເດັ່ນຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຖັດໄປ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ: ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ຄືວ່າຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ. ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ ໂດຍ ຂອບໃຈເດີ. ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຈະພາທ່ານໄປຮັບຊົມບາງບົດຮຽນໃນການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ທີ່ຮູ້ກັນໃນນາມຮ້ານຫັດຖະກຳປ້າຄຳແສນ ຕັ້ງຢູ່ບ້ານໂພນມີ ເມືອງວຽງຄຳ ແຂວງວຽງຈັນ ເປັນອີກສະຖານທີ່ສືບສານສີໄມ້ລາຍມືທີ່ປານີດ ແລະ ງົດງາມຂອງແມ່ຍິງລາວ, ບໍລິຫານໂດຍທ່ານນາງ ສົມເພດ ໂຄດສີເມືອງ ເປັນຜູ້ສືບທອດຮຸ່ນທີສອງຈາກຜູ້ເປັນແມ່ຄື ທ່ານນາງ ຄຳແສນ ໂຄດສີເມືອງ ທີ່ເປັນຜູ້ລິເລີ່ມທຸລະກິດດັ່ງກ່າວ ຈາກການເຮັດໃຊ້ເອງໃນຄອບຄົວ ຈົນກາຍເປັນທຸລະກິດທີ່ເຕີບໃຫຍ່ໃນປັດຈຸບັນ. ເລີ່ມທີ່ເຮັດມານີ້ກະແມ່ນ ເລີ່ມຕົ້ນລະແມ່ນປ້າຄຳແສນເນາະ ຜູ້ເປັນແມ່ ເພິ່ນກະເຮັດມາແຕ່ຍັງນ້ອຍພຸ້ນແຫຼະ ເຮັດມາລະກະຕ່ຳຫູກໃຫ້ເອື້ອຍໃຫ້ນ້ອງນຸ່ງເນາະ ຕໍ່ມາລະກະຈຶ່ງມາແຕ່ງງານ ແຕ່ງງານລະກະຕ່ຳຫູກລ້ຽງລູກ ຈົນວ່າລູກໄດ້ຮຽນຈົບມະຫາວິທະຍາໄລເນາະ ຈາກນັ້ນກະຖືອາຊີບຕ່ຳຫູກຫັ້ນແຫຼະມາເລື້ອຍໆ ລະຈົນມາຮອດປີ 1996 ເນາະ ລະກະເລີຍ ຂ້າພະເຈົ້ານີ້ກັບແມ່ກະເລີຍມີແນວຄິດວ່າ ລອງເຮັດຂາຍເບິ່ງຫັ້ນນະ ຮູ້ສຶກວ່າມັນກະມີຄົນສົນໃຈຫຼາຍຫັ້ນນະ ກະເລີຍລອງເຮັດຂາຍເບິ່ງ. ເບື້ອງຕົ້ນເພິ່ນກະມີທຶນ 350,000 ກີບ ມີເຄືອຫູກເຄືອໜຶ່ງ ຟືມດັງໜຶ່ງ ກີ່ດັງໜຶ່ງເນາະ ລະຫຼັງຈາກເຮັດໄປກະຮູ້ສຶກວ່າລູກຄ້າສົນໃຈຫຼາຍ ກະຈຶ່ງມາຄິດວ່າ ມາຍຶດຖືອາຊີບຫັດຖະກຳນີ້ເປັນຫຼັກເນາະ ໂດຍທີ່ເຮົາກະມີເປົ້າໝາຍຢູ່ສາມຢ່າງ ຄື ອັນທີໜຶ່ງກະແມ່ນແບບວ່າ ສ້າງຜະລິດຕະພັນຫັດຖະກຳໃຫ້ກາຍເປັນສິນຄ້າ, ອັນທີສອງກະຄືສ້າງວຽກເຮັດງານທຳໃຫ້ເອື້ອຍນ້ອງແມ່ຍິງ ຊຶ່ງວ່າງຈາກລະດູການຜະລິດນະ ລະໃຫ້ເຂົາເຈົ້າມີອາຊີບເສີມ ລະໃຫ້ມີລາຍຮັບເຂົ້າສູ່ຄອບຄົວ. ອັນທີສີ່ກະເປັນການສົ່ງເສີມ ແລະ ອະນຸລັກສີໄມ້ລາຍມືຂອງເອື້ອຍນ້ອງແມ່ຍິງ ລະກະແບບລັກສະນະໃຫ້ແບບຕິດພັນກັບຮັກສາອາຊີບດັ້ງເດີມເນາະ ລະພູມປັນຍາທ້ອງຖິ່ນໃຫ້ຕິດພັນກັບວິຖີຊີວິດແບບຊຸມຊົນຫັ້ນນະ. ຜ່ານໄລຍະເວລາມາຫຼາຍປີ, ສູນຫັດຖະກຳຕ່ຳແຜ່ນໄດ້ມີຜະລິດຕະພັນຫຼາກຫຼາຍຂຶ້ນ ເປັນຕົ້ນ ຜ້າສິ້ນມັດໝີ່ໄໝ ແລະ ຝ້າຍ, ແຜ່ນແພຕັດເສື້ອ, ຜ້າພັນຄໍ, ແພໂຊຟາ, ແພປູໂຕະ, ແພຮອງຈານ, ຈອກ, ເຄື່ອງຝາກຂອງຕ້ອນ, ເຄື່ອງຈັກສານ, ກະເປົາປະຍຸກ, ເຄື່ອງປະດັບ ແລະ ຜະລິດຕະພັນອື່ນໆ, ມີລູກຄ້າທັງພາຍໃນ ແລະ ຕ່າງປະເທດເຂົ້າມາຢ້ຽມຊົມ ແລະ ອຸດໜູນເປັນຈຳນວນຫຼວງຫຼາຍ. ຫຼັງຈາກມີຜົນຕອບຮັບເນາະ ຮອດປີ 2004 ພວກເຮົາກໍຄືຂຶ້ນທະບຽນເປັນທາງການເນາະ ກັບຫ້ອງການການຄ້າແຂວງວຽງຈັນເນາະ. ກະຫຼັງຈາກນັ້ນພວກເຮົາກໍໄດ້ຮັບການສະໜັບສະໜູນ ໄດ້ໃຫ້ທິດຊີ້ນຳຈາກອຳນາດການປົກຄອງ ໂດຍສະເພາະກະແມ່ນທາງເມືອງ ທາງແຂວງເນາະ ແລ້ວກະທາງກະຊວງອຸດສາຫະກຳການຄ້າ ແລ້ວກະມີທາງແມ່ຍິງ ແລ້ວກະມີທາງທ່ອງທ່ຽວເຂົ້າມາສະໜັບສະໜູນເລື່ອງວິຊາການເບາະ ເລື່ອງໃຫ້ຝຶກອົບຮົມຫຼາຍໆດ້ານ ດ້ານການຕະຫຼາດເບາະ ເລື່ອງການຜະລິດຕະພັນເບາະນະ. ຈຸດທີ່ເປັນເອກະລັກກໍຄືພວກເຮົາ ເປົ້າໝາຍຂອງເຮົາກໍຄື ກ່ອນເຮົາຊິເຮັດເນາະ ເຮົາກໍມີເປົ້າໝາຍວ່າເຮົາຈະເອົາລູກຄ້າປະເພດໃດເນາະ ເຮົາກໍຄືຍຶດຖືການຕ່ຳຫູກເນາະ ສິນຄ້າຂອງເຮົາຕ່ຳຫູກກໍຄືເປັນສິ້ນເນາະ ເບື້ອງຕົ້ນນີ້ຈະແມ່ນເຮັດສິ້ນໃຫ້ເອື້ອຍນ້ອງແມ່ຍິງ ເປົ້າໝາຍລູກຄ້າກໍຄືພວກພະນັກງານ, ນັກຮຽນ ແລ້ວກໍມີແມ່ບ້ານ ແລ້ວກໍມີນັກທ່ອງທ່ຽວມາແວະຊື້ເນາະ. ຈາກນັ້ນເຮົາກໍຂະຫຍາຍອອກມາເປັນຜ້າຕັດເສື້ອ ແລ້ວກໍມີພວກຈັກສານເຂົ້າມານຳ ແລ້ວກໍມີຜະລິດຕະພັນຂອງຕ້ອນຂອງຝາກ ແລະ ປັດຈຸບັນນີ້ເຮົາກໍຊ່ວຍສົ່ງເສີມພວກກຸ່ມໂອດອບນຳກັນ ຄືພວກເຮັດກະຕ່າຂອງຂວັນໃຫ້ພວກ ເພື່ອໃຫ້ຜະລິດຕະພັນຜະລິດ ມີແຜ່ນແພ ມີຈັກສານ ແລ້ວກໍມີພວກປຸງແຕ່ງອາຫານໃຫ້ມາໄດ້ຂາຍໄປນຳກັນຫັ້ນນະ ເພາະວ່າເວລາແຂກເພິ່ນຊື້ໄປຕ້ອນແຂກກະຕ່າໜຶ່ງ ມັນຈະຊ່ວຍໄດ້ຫຼາຍກຸ່ມຫັ້ນນະ ກໍເລີຍຊ່ວງນີ້ເຮົາຂະຫຍາຍໄປເລື່ອງໂຕຂອງຕ້ອນຂອງຝາກນີ້ອີກເນາະ. ປັດຈຸບັນ, ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ຮ້ານຫັດຖະກຳປ້າຄຳແສນ ແມ່ນໄດ້ຮັບຄວາມນິຍົມຈາກສັງຄົມຫຼາຍພໍສົມຄວນ, ເຊິ່ງສະແດງອອກຈາກການທີ່ໄດ້ຮັບການຍ້ອງຍໍໂລ່ລາງວັນຈາກພາກສ່ວນຕ່າງໆໃນໄລຍະຜ່ານມາ ເຊັ່ນ ຫຼຽນໄຊແຮງງານຊັ້ນສາມ, ຂັນລາງວັນຈາກສະມາຄົມຫັດຖະກຳປີ 2017, ຂັນລາງວັນຜະລິດຕະພັນດີເດັ່ນຈາກລັດຖະມົນຕີກະຊວງອຸດສາຫະກຳການຄ້າປີ 2019, ຂັນລາງວັນຜະລິດຕະພັນດີເດັ່ນຈາກອົງການເຈໂທ, ໃບຍ້ອງຍໍ, ໃບຊົມເຊີຍຂັ້ນເມືອງ, ຂັ້ນແຂວງ, ຂັ້ນກະຊວງ ແລະ ອີກຫຼາກຫຼາຍລາງວັນ. ແຕ່ເຖິງຢ່າງໃດກໍຕາມ, ທາງສູນຫັດຖະກຳກໍຍັງປະສົບບັນຫາຂາດແຄນແຮງງານ, ເນື່ອງຈາກໄດ້ຮັບຜົນກະທົບຈາກສະພາບເສດຖະກິດ, ສະພາບການແຜ່ລະບາດຂອງພະຍາດໂຄວິດ-19, ຂາດແຮງງານທີ່ມີປະສົບການ ແລະ ສີມືປານີດ. ຂໍ້ສະດວກກໍຄື ໜຶ່ງມາ ເຮົາໃຊ້ພູມປັນຍາທ້ອງຖິ່ນເນາະ ອັນທ່າແຮງຂອງເຮົາ, ອັນທີສອງກໍເປັນວັດຖຸໃນທ້ອງຖິ່ນ, ອັນທີສາມກໍຄືເຮົາມີຮ້ານຄ້າຢູ່ໃນກັບທີ່ເນາະ ແລ້ວເຮົາກໍມີສົ່ງອອກທາງຕ່າງແຂວງ ແລ້ວກໍຕ່າງປະເທດກໍມີຫັ້ນນະ ຂໍ້ສະດວກເນາະ. ບັດນີ້ຂໍ້ຫຍຸ້ງຍາກຄືປັດຈຸບັນຫຼັງຈາກໂຄວິດເຂົ້າມາ ມັນໄດ້ເຮັດໃຫ້ມີການປ່ຽນແປງຫຼາຍຢ່າງເນາະ. ເຮົາໃຫ້ຄົນໄປຕ່ຳຫູກຢູ່ບ້ານ ແລ້ວກະເຮົາເອົາວຽກໃຫ້ເຂົາເຈົ້າ ແລ້ວຕໍ່ມາກໍມີການເລື່ອງຜະລິດກະສິກຳໃຫ້ຫຼາຍຂຶ້ນເນາະ. ຫຼັງຈາກຜະລິດກະສິກຳຫຼາຍຂຶ້ນລະ ດຽວນີ້ອັນແຮງງານພັດເປັນກຸ່ມດຽວເນາະ. ບັດນີ້ຫຼັງຈາກເຮົາມີອໍເດີພວກຜ້າໄໝແມ່ນຫຍັງທີ່ເຂົ້າມາຫຼາຍ ບັດນີ້ເຮົາຂາດແຄນແຮງງານ. ຂໍ້ຫຍຸ້ງຍາກຂອງພວກເຮົາ ຄືຊ່ວງນີ້ຂາດແຮງງານ ອັນພວກເລື່ອງການກະເສດຫັ້ນ ແລ້ວມັນມີຕ່າງປະເທດມາລົງທຶນຫຼາຍເນາະ ແລ້ວເຂົາເຈົ້າຈະໃຫ້ຄ່າແຮງງານຫຼາຍ. ແລ້ວຕໍ່ມາລະແຮງງານເຮົາກຸ່ມໜຶ່ງກໍໄປເຮັດວຽກຕ່າງປະເທດ ກໍເລີຍຊ່ວງນີ້ເຮົາຂາດແຄນແຮງງານ ແລ້ວກໍຜູ້ສືບທອດ ເພາະວ່າແຕ່ເກົ່າມັນມີແຕ່ລຸ້ນແມ່ລຸ້ນຫຍັງຂຶ້ນໄປເນາະ ທີ່ເຮັດຫັດຖະກຳ ແຕ່ລະຄົນກໍສາມາດສົ່ງລູກຮຽນຈົນຈົບ ແລ້ວບັດນີ້ກໍເລີ່ມເຖົ້າລະ ແຕ່ວ່າຜູ້ທີ່ສືບທອດຍັງບໍ່ມີຫັ້ນນະ. ໃຜກໍຄິດວ່າວຽກຫັດຖະກຳເປັນວຽກທີ່ແບບວ່າບໍ່ມີໜ້າມີຕາຊັ້ນເຖາະໄປເນາະ ແລ້ວຄົນລຸ້ນໃໝ່ບໍ່ຄ່ອຍສົນໃຈປານໃດ ແລ້ວມັນ ເພາະວ່າມັນໄດ້ໃຊ້ຄວາມອົດທົນຫຼາຍນະ ໂຕນີ້ນະ. ເຈົ້າ ກໍມີວາງທິດທາງ ຄື ກະຊິມີແຜນຝຶກອົບຮົມກ່ຽວກັບເລື່ອງຝຶກອົບຮົມເລື່ອງວິຊາການໃຫ້ສະມາຊິກເນາະ ເພາະວ່າກະກຳລັງຂໍຂຽນແຜນເພິ່ນຢູ່ຫັ້ນນະ. ເຈົ້າ ມັນມີຝຶກຕັດຫຍິບ ຝຶກມັດໝີ່ເບາະ ແລ້ວກະຝຶກພວກການແພັກເກດຈິງ ແລ້ວກະເລື່ອງອອນລາຍເນາະ. ອັນສຸດທ້າຍນີ້ເນາະ ກໍຝາກຫາເອື້ອຍນ້ອງແມ່ຍິງ ແລ້ວກໍໄວລຸ້ນທີ່ກຳລັງຊອກວຽກເຮັດຫັ້ນນະ ຖ້າເຮົາມີເວລານະ ໃຊ້ເວລາໃຫ້ມີປະໂຫຍດນະ ກ່ຽວກັບເລື່ອງວຽກຫັດຖະກຳຂອງເຮົາເນາະ ເພາະວ່າຊຸມື້ນີ້ວຽກຫັດຖະກຳມັນກໍເລີ່ມນ້ອຍລົງ ແຕ່ວ່າຕ່າງປະເທດເຂົາເຈົ້າຈະມາສົນໃຈເລື່ອງໃຫ້ໂອກາດ ແລະ ໃຫ້ຄວາມສຳຄັນຂອງວຽກງານຫັດຖະກຳນີ້ຫຼາຍ ແລ້ວກໍມີໂອກາດໄດ້ໄປຖອດຖອນບົດຮຽນອີກ ແລ້ວກໍມີໂອກາດໄດ້ໄປສອນຢູ່ຕ່າງປະເທດໄດ້ອີກ. ຄັນຖ້າເຮົາຍຶດອາຊີບນີ້ເປັນຫຼັກນະ ຢາກໃຫ້ຫັນວ່າເອົາອາຊີບນີ້ເປັນຫຼັກ ບໍ່ຢາກໃຫ້ຫັນວ່າເປັນອາຊີບເສີມ. ຜ່ານມານີ້ເຮົາເອົາແຕ່ວ່າເປັນອາຊີບເສີມ ແລ້ວເວລາວ່າງແລ້ວຈຶ່ງເຮັດ ແລ້ວສະນັ້ນມັນກໍບໍ່ທັນກັບຄວາມຕ້ອງການຂອງລູກຄ້າ. ເຈົ້າ ຄັນຖ້າທ່ານໃດສົນໃຈຢາກຮຽນຮູ້ເລື່ອງກ່ຽວກັບການຕ່ຳຫູກເບາະ ເລື່ອງຫຍິບກະເປົາເບາະ ຫຼືວ່າເລື່ອງຈັກສານນະ ພວກເຮົາກໍສາມາດຝຶກອົບຮົມໃຫ້ໄດ້ເນາະ ເພາະວ່າສູນພວກເຮົາກໍມີຄູພ້ອມ ແລ້ວກໍມີສະຖານທີ່ພ້ອມຝຶກໃຫ້ເນາະ. ຕິດຕໍ່ມາທາງໃດ ພວກວັອດແອັບກະເບີ 55403594 ເນາະ ຫຼືເຟສບຸກກະຫັດຖະກຳປ້າຄຳແສນ ຫຼືວ່າຄຳແສນຜ້າໄໝເນາະ. ສະຖານທີ່ນີ້ກະຕັ້ງຢູ່ບ້ານໂພນໝີ່ ເມືອງວຽງຄຳ ແຂວງວຽງຈັນເນາະ. ເສັ້ນທາງກະເສັ້ນທາງໂພນໝີ່ຫາທ່າລາດເນາະ ໂຕນີ້ນະ. ແຮງບັນດານໃຈຈາກແມ່ຄຳແສນ ເປັນຜູ້ຍິງຄົນໜຶ່ງທີ່ບໍ່ມີໂອກາດໄດ້ຮຽນໜັງສືຄືຄົນອື່ນ. ຕົ້ນທຶນຂອງຊີວິດກໍມີພຽງໜຶ່ງສະໝອງ, ສອງມື, ສອງກະສວຍ, ສົ່ງລູກຮຽນຈົນຈົບປະລິນຍາ, ໄດ້ເປັນສິ່ງທີ່ຊຸກດັນໃນການດຳເນີນທຸລະກິດນີ້ໃຫ້ເຕີບໃຫຍ່ຂະຫຍາຍຕົວ, ມີຄຸນນະພາບ, ເປັນທີ່ນິຍົມຈາກລູກຄ້າທັງພາຍໃນ ແລະ ຕ່າງປະເທດ. ທີ່ສຳຄັນແມ່ນເປັນບ່ອນອະນຸລັກຮັກສາສີໄມ້ລາຍມືຂອງເອື້ອຍນ້ອງແມ່ຍິງລາວ ໃຫ້ຄົງຢູ່ສືບທອດຕະຫຼອດໄປ. ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນບາງບົດຮຽນໃນການສ້າງເສດຖະກິດຄອບຄົວໃຫ້ມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະສຸດທ້າຍຂອງທາງລາຍການ. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້ ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ກໍເປັນປະຈຳເຊັ່ນເຄີຍ. ຖ້າຫາກທ່ານຜູ້ຊົມທ່ານໃດຕ້ອງການຢາກມີຄຳຄິດຄຳເຫັນ ຫຼືວ່າຂໍ້ຕຳໜິຕິຊົມອັນໃດ, ທ່ານກໍໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ພ້ອມນີ້ທ່ານຍັງສາມາດຮັບຊົມລາຍການແມ່ຍິງລາວຄືນຫຼັງໄດ້ທາງ YouTube ຫຼືວ່າຈະເຂົ້າໄປທີ່ເວັບໄຊຂອງພວກເຮົາທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມຮຸ່ນສືບທອດ ທີ່ເປັນກຳລັງແຮງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາໜ້າທີ່ຂອງທາງລາຍການກໍໝົດລົງພຽງເທົ່ານີ້. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.